ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນ ກໍສະຫວັດດີຕອນທ່ຽງ. ເອົາໂທລະສັບເຂົ້າມາສ້ອມ ເພາະວ່າໂທລະສັບເຄື່ອງນີ້ມັນຖ່າຍບໍ່ໄຫວ ບໍ່ໄຫວ ຕ້ອງຖ່າຍສອງເຄື່ອງ. ເອົາໄອໂຟນ 11 ມາສ້ອມ ເບິດເທົ່າໃດເດ້. ຈໍກໍຕາຍນຳ ຕາຍລະ. ຮະ? ເອົາໄວ້ຕູ້ເສື້ອຜ້າວະນີ້. ໝໍ້ເຮົາເອົາໄວ້ໃນຫ້ອງ ເຮົາບໍ່ໄດ້ແບບວ່າເຮົາບໍ່ໄດ້ໃສ່ເດີ. ເດ້ ຄວາມຊື້ນມັນເຂົ້ານີ້ ມັນໄປທຳລາຍພວກແຜງວົງຈອນໝົດເລີຍນີ້ ໄປປ່ຽນຈໍໃໝ່. ເຈົ້າມັນຖືກປີຫຍັງວະຈັ່ງນະ? ເທົ່າໃດປ່ຽນຈໍນະ? ປ່ຽນຈໍມີລາຄາ 1200 1500 1800. 1200 1800. ແມ່ນ. ເອົາຊັ້ນຊິເຮັດກ່ອນ ເຮົາຊິປ່ຽນກັນສາກຢູ່ແລ້ວເນາະ ກໍເອົາແຕ່ ເອົາຕົວລາຄາ 1200 ເຮົາຫຼຸດໃຫ້ເອົາ 1100 ກໍໄດ້. 1200 ກັບລາຄານັ້ນ ກັບ 1500. ໂດຍ ຕົວ 1200 ຄັບ 1200 ເອົາໄປກໍບໍ່ຄ່ອຍໄດ້ໃຊ້. ດຽວຊິຫຼຸດໃຫ້ ເອົາແຕ່ 1100 ເພາະວ່າເຮົາປ່ຽນກັນສາກເຂົາເນາະ ປ່ຽນສອງຢ່າງຫຼຸດ. ໂດຍ ໂດຍ ເອົາ ເປັນແນວໜຶ່ງ ເປັນເບິດສອງ ເຮົາປະແນວນີ້ ເຮົາບໍ່ໄດ້ຊາດແບັດໄວ້ດົນ 2 ເດືອນແລ້ວ ແລ້ວມັນຈະມາສ້ອມໄວ້. ມັນເກີດ ອັນນີ້ມັນເກີດຈາກອັນວ່າມັນຢູ່ຈຸດອັບຫຼາຍ ແລ້ວເອົາມາໃຊ້ ແຕ່ຄວາມຊື້ນມັນຈະເຂົ້ານີ້ ແຕ່ອີກຢ່າງຄືຊິງກັນນ້ຳມັນຂາດເລີຍ ມັນເຂົ້າຕົງນີ້ ເຂົ້າໃນກົ້ນ ໃນກົ້ນມັນ ເລື່ອງອາດຈະເປັນພວກລະອອງຝົນແບບນີ້. ໂດຍ. ໂທລະສັບສ້ອມ ເພາະວ່າຊິສ້ອມໄປຖ່າຍ ຊິສ້ອມໄປຖ່າຍອັນນີ້ພີ່ນ້ອງ ເພາະວ່ານາງຖ່າຍທາງ ເວລາລົງເຟສມັນຊິຖ່າຍທາງຕັ້ງ ເວລາລົງຢູທູບມັນຊິຖ່າຍທາງນອນຫັ້ນນະ. ກໍເລີຍຢາກໄດ້ເຄື່ອງໄປຖ່າຍ ແບບກ່ອນໜ້ານີ້ນະ ມັນຊາດແບັດບໍ່ເຂົ້າ ຊາດແບັດບໍ່ເຂົ້າ ແລ້ວປະໄວ້ຢູ່ໃນອັນນີ້ ປະໄວ້ຢູ່ໃນລິ້ນຊັກ ຢູ່ໃນຫົວຂອງບ່ອນນອນ ຄືວ່າຈໍຕາຍ ຈໍໄໝ້ ກໍເລີຍໄດ້ສ້ອມທັງຈໍທັງຫຍັງ ກໍຊິເບິດ 1900 ບາດ. ໂອ້ຍ ສ້ອມແລ້ວແຫຼະ ບໍ່ມີແນວຖ່າຍ ຊາມຮອດເດືອນ 9 ເກັບເງິນຊື້ໄອໂຟນ 18 ຄັນຊິຊື້ 17 ຕອນນີ້ກໍກະເທີນເລີຍ ດຽວນີ້ກໍເດືອນ 6 5 6 7 8 ອີກ 3 ເດືອນ ອົດເອົາ ສ້ອມຕົວນີ້ໄປຖ່າຍກ່ອນ ສ້ອມໂທລະສັບເສັດກໍມາເດີນຕະຫຼາດຈ້າ. ຊື້ອະໄລດີ? ອະໄລດີ? ເບິ່ງຊີ້ນເຮັດຍຳໂຕະນະ. ກິນຍາກຊິ ເອົາໄປ 70 ພັນ ເອົາພູດ 100 ບາດໄປ ຫຼຸດໃຫ້ ຈະເອົາພຽງ 100 ບາດ. ເບິດລະ 100 ບໍ່? ເອີ 100 ກໍເອົາ ຍັງຢູ່ນະ. ກິນບໍ່ເບິດດອກ ຢູ່ຜູ້ດຽວ ກິນບໍ່ຫຼາຍດອກ ຊື້ໄປໄວ້. ມີເຫັດປວກອອກມາເນາະ ໄດ້ກິນອາຫານລາວໆ. ໂດຍ ມາເດີນຕະຫຼາດພີ່ນ້ອງ ຊື້ເນື້ອເຮັດຍຳໂຕ່ງເຮືອນອຳມາລາ ເຈົ້າໄປໄວ້ກ່ອນຈ້າ 10 ສອບກໍ 2000 ຂອງຕະຫຼາດເສຍ ຊື້ເນື້ອໄປຍຳໂຕ່ງເຮືອນອຳມາລາກ່ອນພີ່ນ້ອງ ພໍມີມະເຂືອ ມີຫຍັງຜັກເຕັມຢູ່ ວັນນີ້ຈະຍຳໂຕ່ງ ຊື້ໄກ່ໂຕໜຶ່ງ ມີເນື້ອ ອັນນີ້ຜັກ ຜັກບໍ່ມີ ຊ່ວງນີ້ຊື້ຜັກໄປກິນ ຊື້ຜັກເບິດແສນປາຍ ຊື້ເຂົ້າ ອັນນີ້ເຂົ້າອັນໂຕຖົງສີບົວນີ້ ເຂົ້າສີບົວບ້ານນີ້ຈະເອົາຈັກອັນນະ ມີຮອດ 10 ຢູ່ ເອົາ 10 ກະສອບ 10 ຖົງ ບໍ່ໃສ່ກະສອບໂລດ ໃສ່ກະສອບແລ້ວເຂັນໄປໃຫ້ ເອົາ 10 ເປົາ 10 ອັນ ໃສ່ກະສອບມັນຈັ່ງງ່າຍ. 2200 ເນາະ ເຈົ້າບໍ່ໄດ້ຈ່າຍເປັນລະ 35 ບໍ? ຮະ? ໂລຈ່າຍມັນສອງປອກ ນັ້ນແຫຼະ ອີກ 100 ໜຶ່ງເງິນກີບນີ້ເດີ ເພາະວ່າເງິນບາດມີແຕ່ 2100 ລົດໃຫ້ແດ່ 10 ສອບນີ້ ບໍ່ຮອດ ໄດ້ແຕ່ເຈັດບໍ? ແມ່ນ ໄດ້ແຕ່ເຈັດ ໄດ້ເຈັດ ຈັກກະຄືນ ເຈັດສອບມັນເທົ່າໃດ ຈັກບາດ? ອັນເຈັດຄູນໃຫ້ 220 220 ເນາະ ໂດຍ 1540 ແຕ່ຕັ້ງ ໂດຍ ນຶກວ່າໄດ້ 10 ຊັ້ນດອກ ເອົາ 10 ສອບ ອັນ ບອກເພິ່ນເອົາສາມສອບ ເພິ່ນເອົາມາສອບດຽວ ກໍຂາຍອອກນຳເດ້ 1540 ບາດນີ້ 400 ເທົ່າ 460 ເນາະ ເປັນເງິນບາດ ໂດຍ ກ່ອນນະເນາະ ໂດຍ ບໍ່ໄດ້ເອົາເງິນກີບໄປຊື້ຫຍັງບໍ? ບໍ່ ເງິນບາດນັ້ນແຫຼະ ເງິນບາດ ບ້ານຂ້ອຍນະໃຊ້ແຕ່ເງິນບາດ ຂ້ອຍບ້ານທ່າ ໂດຍ ມາຊື້ຂອງເນາະ ມາສ້ອມໂທລະສັບ ແລ້ວມາຊື້ຂອງເລີຍ ອໍ ໄຂ່ລູກບໍ? ເອົາໄຂ່ແດງ ໂດຍ ເພິ່ນວ່າໄຂ່ເປັດຊັ້ນດອກ ເປັນຖົງໃຫຍ່ ເອົາ ເອົາເດັດໄປແນວຈັບໃຫ້ ປັບມາຂຶ້ນອີກແລ້ວ ຕະກີ້ນະ 150,000 ບາດນີ້ນະ 180,000 ມີແຕ່ແນວຂຶ້ນເນາະ ນ້ຳມັນແພງ ມັນແພງ ມີແຕ່ແນວຂຶ້ນ ພີ່ນ້ອງເອີຍ ດຶງອອກມາເຈົ້ານະ ດຶງໄປສົ່ງຄົນເລີຍ ກໍຊິຈັດໃຫ້ລາວເອງ. ມາເດີນຕະຫຼາດປາກຊ່ອງຈ້າ ພີ່ນ້ອງຈ້າ ອີດັງ ຊອກຫາ ສັ່ງເຂົ້າເປັນກະສອບ ຈະໄປຖ່າຍຄລິບທາງຕັ້ງ ເພາະວ່າຕອນແລກກໍໃຊ້ເພິ່ນຢູ່ແຫຼະ ໃຊ້ຢູ່ແລ້ວ ບັດນີ້ແຫຼະ ໄອ້ອັນນີ້ເພິ່ນຊາດແບັດບໍ່ເຂົ້າ ຢູ່ດີລະຊາດແບັດບໍ່ເຂົ້າ ເປັນເອົາກົ້ນມັນມາປ່ຽນ ກົ້ນມັນນຳ 800 ບັດນີ້ພໍເອົາມາປ່ຽນກົ້ນ ເຮົາບໍ່ໄດ້ ເຮົາປະໄວ້ ເຮົາບໍ່ໄດ້ຊາດແບັດ 2 ເດືອນເນາະ ປະມານ 2 ເດືອນນີ້ແຫຼະ ຈໍຕາຍອີກ ມາເສຍຄ່າຈໍເພີ່ມອີກ 1200 ເບັດເສັດແລ້ວເບິດ 2000 ຈ້າ. ແຕ່ບໍດີ້ມັນສວຍເດ 11 ເນາະ ສັກໄປຖ່າຍທາງຕັ້ງໄປກ່ອນພີ່ນ້ອງ ບັດອັນ ພຸ້ນແຫຼະ ໄອໂຟນ 18 ອອກພຸ້ນແຫຼະ ຄັນຊື້ນີ້ກໍເທີນບໍ່ນາງໃຊ້ທຳມາຫາກິນຢູ່ແລ້ວ ກໍຈັ່ງຊິໄດ້ໃຊ້ເຄື່ອງນີ້ ໃຊ້ສະຫຼັບກັນໄປສະຫຼັບກັນມາບໍ່ ໃຊ້ເຄື່ອງດຽວຖ່າຍຕະຫຼອດເວລາ ແລ້ວມັນແຫ້ງພີ່ນ້ອງເອີຍ ແບັດກໍເບິດໄວ ໄອໂຟນນີ້. ນ້ອງจ๋າຊິຝາກບັນຍາກາດໄວ້ສ່ຳນີ້ລະພີ່ນ້ອງ ຂອບຄຸນທຸກຄົນເດີ ຂອບຄຸນ. ຊື້ຂອງເບິດຫຼາຍເຕີບ ຊື້ເຂົ້າກໍເບິດ ຊື້ຂອງໄປໄວ້ ຊິໄປຫາມັນລາບັດນີ້ຄ່ະ. ສະບາຍດີຈ້າພີ່ນ້ອງ.